ະບາຍດີທຸກຄົນເນາະ, ຕອນນີ້ເຮົາກໍຢູ່ທີ່ບ້ານແກ້ງລີນ ເມືອງນອງເນາະ. ຢາກຊິບອກວ່າເມືອງນີ້ເປັນ ເອີຍ ບໍ່ແມ່ນ ຢາກຊິບອກວ່າບ້ານນີ້ເປັນບ້ານທີ່ແບບກຳລັງສ້າງໃໝ່ເນາະ, ທຸກຊອກທຸກຊອຍ ທາງປູນີ້ ນີ້ ນີ້ ພຸ້ນ ພຸ້ນ ເຫັນບໍ່? ມີຫຼາຍຊອຍ ພຸ້ນ ຫຼາຍຊອຍອີ່ຫຼີ ນີ້ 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 ບໍ່ໄດ້ ສອດພຸ້ນກໍຍັງມີ ເຂົາປູໄວ້ພີ້ ສີ່ແຍກພີ້ ເບິ່ງສີ່ແຍກນີ້ ສີ່ແຍກຫຼາຍ ເອີ ອັນນີ້ມັນເປັນບ້ານເນາະ ອາດຊິໃຫຍ່ ອາດຊິເສັ້ນທາງອາດຊິສະດວກສະບາຍກວ່າເມືອງບາງເມືອງອີກເນາະ, ດຽວມັນຊິພັດທະນາໄວໆນີ້ເນາະ. ເຊື່ອເລີຍວ່າບ້ານນີ້ເປັນບ້ານທີ່ແບບຍິ່ງໃຫຍ່ໃນອະນາຄົດເນາະ, ເພາະວ່າມັນເປັນວິວທີ່ງາມອີ່ຫຼີເນາະ ພຸ້ນ ພູຜາ ຖ້າວ່າຖືກ ເຂົາວ່າໄດ້ພັດທະນາເນາະ. ນີ້ໂຮງຮຽນກໍເບິ່ງ ໂຮງຮຽນກໍງາມໆ ໃຫຍ່ໆເລີຍ ເຫັນບໍ່? ສ່ຳເປັນຕົວເມືອງເມືອງໜຶ່ງເນາະ, ມັນອາດຊິຢູ່ນອກເນາະ, ເປັນເມືອງທີ່ແບບຂ້ອຍບໍ່ເຄີຍມາ ນີ້ເປັນຄັ້ງແລກຂອງຂ້ອຍເນາະ, ແຕ່ຂ້ອຍມາແລ້ວຮູ້ສຶກວ່າ ໂອ້ ບ້ານນີ້ແບບອະລັງການແຮງ. ຕອນນີ້ເບິ່ງການ ບ້ານທີ່ແບບພັດທະນາ ຫຼືວ່າບ້ານເມືອງທີ່ພັດທະນາ ເຮົາເບິ່ງຈາກເສັ້ນທາງ ເຮົາກໍຮູ້ແລ້ວວ່າເປັນຈັ່ງໃດເນາະ. ອັນນີ້ເຮົາກໍເບິ່ງແບບທາງມັນກໍປູຢາງ ປູຫີນ ນີ້ຖືວ່າໂອເຄເລີຍ ບໍ່ມີຂີ້ຝຸ່ນເລີຍເນາະ, ມາສະດວກສະບາຍເນາະ. ແບບນີ້ເຮົາຂີ້ຝຸ່ນມາແຕ່ໄກໆເນາະ. ເຈີຂີ້ຝຸ່ນເນາະ, ອັນນີ້ເປັນສະບາຍເລີຍ ມາບ້ານເນາະ. ໂອ້ ຂ້ອຍຮູ້ສຶກວ້າວແຮງເນາະ, ດີກວ່າບ້ານເຮົາເປັນຈັກເທົ່າໃດເທົ່າເນາະ. ເປັນໝູ່ບ້ານທີ່ແບບມີແຫຼ່ງທ່ອງທ່ຽວພ້ອມ. ແມ່ນໆໆ ເປັນໝູ່ບ້ານທີ່ມີແຫຼ່ງທ່ອງທ່ຽວເນາະ. ຄັກ ດຽວເຮົາຊິພາທຸກຄົນໄປເບິ່ງ ດຽວເຮົາຊິພາທຸກຄົນໄປເບິ່ງວິວນ້ຳເນາະ, ເປັນບ່ອນທີ່ທ່ອງທ່ຽວເນາະ. ແມ່ນ ບ້ານເມືອງກໍກຳລັງພັດທະນາ ແລ້ວມີວິວນ້ຳ ມີບ່ອນທ່ອງທ່ຽວຄັກອີກເນາະ. ໂອ້ ຂ້ອຍໄດ້ເມຍຢູ່ນີ້ ເອີຍ ສຸດຍອດເລີຍເດ້. ເຊື່ອວ່າອະນາຄົດບ້ານນີ້ຊິພັດທະນາອີກແນ່ນອນ. ຕ້ອງຫາແລ້ວຈັກຄົນ ຕ້ອງຫາແລ້ວຈັກຄົນເນາະ. ດຽວເຮົາຊິພາທຸກຄົນໄປເບິ່ງແມ່ນ້ຳເນາະ. ໄປໆ ໂອເຄ ໄປ ໄປ ນີ້ໆ ເຮົາຊິພາທຸກຄົນໄປ ນີ້ໆ ໄປທາງນີ້ແຫຼະ ໄປພຸ້ນແຫຼະ. ເອີ ມາເບິ່ງກັນວ່າມັນຊິສຸດຍອດສ່ຳໃດ. ຕອນນີ້ກໍຂຶ້ນລົດເນາະ ມາກັບບ່າວໂກ້ຍເນາະ. ໄປໄດ້ ໄປ ເດີນທາງເລີຍເຮົາ. ຂັບລົດໄປ ນີ້ ທາງໃດ ທາງໃດ? ນີ້ໆ ທາງນີ້ເນາະ. ເອີ ໂອ້ ຄັ້ງແລກຄືກັນທີ່ເຂົ້າມາພີ້. ໂອ້ ເປັນສຸດຍອດຫຼາຍເລີຍ. ທຸກຊອຍມັນຊິເປັນແບບ ແມ່ນ ມີສີ່ແຍກຫຼາຍກວ່າໃນເມືອງອີກ. ເອີ ນີ້ໆ ໃຫ້ເບິ່ງນີ້ ເມືອງບາງເມືອງນີ້ສູ້ບ້ານນີ້ບໍ່ໄດ້ຊ້ຳເນາະ. ບ້ານນີ້ກຳລັງພັດທະນາເນາະ. ນີ້ທຸກຊອຍ ເບິ່ງເອົາທຸກຊອຍ. ເອີ ຊື້ເລີຍ. ນີ້ເຫັນບໍ່? ນີ້ໆ ທຸກຊອຍນີ້ລ້ວນແຕ່ມີປູໝົດເນາະ ພຸ້ນນະ. ເອີ ຄືເມືອງນີ້ມັນເປັນເມືອງທີ່ ບໍ່ແມ່ນເມືອງເນາະ ບ້ານເນາະ. ບ້ານນີ້ມັນເປັນບ້ານທີ່ກຳລັງພັດທະນາເນາະ. ເຊື່ອໄດ້ເລີຍວ່າ 5 ປີຂ້າງໜ້ານີ້ ໂອ້ ບໍ່ທຳມະດາເລີຍ. 5 ປີ ຫຼື 10 ປີຂ້າງໜ້ານີ້ເນາະ ສຸດຍອດເລີຍບ້ານນີ້ນະ. ນີ້ ເບິ່ງເອົານີ້. ອັນນີ້ ເອີ ໂອ້ຍ ນີ້ທາງນີ້ເນາະ ນີ້ ພາໄປເບິ່ງແກ້ງລີນ. ອັນນີ້ຄືທາງຫຼັກເນາະ ທາງຫຼັກທີ່ເຂົາເຈົ້າໄປດຸໆ ມັນກໍຊິມີຂີ້ຝຸ່ນແດ່ເນາະ. ທາງທີ່ເຂົາເຈົ້າໄປບໍ່ຫຼາຍ ມັນກໍຊິແບບສະອາດກ້ຽງໆເລີຍເນາະ. ນີ້ ດຽວນີ້ ດຽວນີ້ ນີ້ໄວລຸ້ນເດີ ໄວລຸ້ນເດີ ນີ້ເດີ ນີ້ ນີ້ຜູ້ສາວນີ້ ເອີຍ ເຂົາເອີ້ນຂ້ອຍວ່າຄົນດັງເນາະ ເຂົາເອີ້ນຂ້ອຍວ່າຄົນດັງເນາະ. ໂອ້ຍ ຕາຍແລ້ວ ນີ້ຊິໃຫ້ເບິ່ງນີ້ ວິວແກ້ງລີນນີ້. ເອີ ອະລັງການບໍ່? ໃຜທີ່ເມື່ອຍກໍເຊົາໆ ມານັ່ງຊົມວິວນີ້ໂອເຄເນາະ. ນີ້ໆ ເອີ ລົງ ຊິລົງກໍລົງ ຂ້ອຍຊິລົງນີ້ແຫຼະ ໄປ. ນີ້ທຸກຄົນ ໂອ້ ແຫຼ່ງທ່ອງທ່ຽວນີ້ ນີ້ບ້ານຄົນເນາະ. ນີ້ ເຫັນບໍ່? ລົມຊົມວິວນີ້ ມັນອາລົມຄ້າຍໆຄືກັບຕອນເຮົາໄປຜາແຕ້ມເນາະ. ໂອ້ ຜາແຕ້ມຢູ່ອຸບົນເນາະ ອຸບົນລາຊະທານີເນາະ ມັນຄ້າຍໆກັນກັບຢູ່ຫັ້ນເລີຍ. ນີ້ເບິ່ງ ຊິໃຫ້ເບິ່ງວິວ ນີ້ເຫັນບໍ່? ເປັນໃດ? ຄັກບໍ່? ອະລັງການແຮງເນາະ. ວິວແຖວໆນີ້ ວິວລາຄາແພງກໍວ່າໄດ້ເນາະ. ຖ້າບ່ອນພັດທະນາແລ້ວນີ້ ບ່ອນນີ້ມັນຊິເປັນບ່ອນທີ່ແບບເສຍເງິນຫຼາຍເດ້ ກໍຊິໄດ້ມາເບິ່ງວິວແບບນີ້ເນາະ. ແຕ່ນີ້ມາເບິ່ງຟຣີເລີຍເນາະ ນີ້ ເຫັນບໍ່? ນີ້ ໝູ່ບ້ານກຳລັງພັດທະນາ. ດຽວຊິພາທຸກຄົນລົງໄປເບິ່ງຂ້າງລຸ່ມເນາະ ວ່າບັນຍາກາດມັນຊິໄດ້ສ່ຳໃດ. ດຽວຊິໃຫ້ເບິ່ງຜູ້ສາວນີ້ ໂອ້ ແບງຫຍັງເນາະ. ໂອ້ ໂອ້ ວິວບັກໄກໆພຸ້ນເນາະ. ນີ້ທຸກຄົນກໍຊິມານັ່ງຫຼິ້ນເທົ່ານີ້ເນາະ. ນີ້ ໂອ້ ສຸດຍອດເລີຍ. ໂອ້ ເຢັນ ອາກາດຮ້ອນໆນີ້ກໍເຢັນເສີຍຕອນນີ້. ໂອ້ ເປັນການຊົມວິວທີ່ສຸດຍອດສຸດເລີຍເນາະ. ນີ້ ເບິ່ງເອົານີ້ ມີຫຍັງກາງເຊນີ້ປະ ຢູ່ຂ້າງເທິງວິວແຮງງາມ ລົງມານີ້ແບບເຢັນຊື່ນໃຈເລີຍເນາະ. ໄປວັນນີ້ ໂອ້ຍ ບໍ່ມີວັນລືມແລ້ວນີ້. ໂອ້ ຂ້ອຍຫາກໍເຄີຍມານີ້. ໂອ້ ຄັກຫຼາຍ ຊິໄດ້ມາດຸໆຢູ່ນີ້ ຊິໄດ້ມາດຸໆຢູ່ດອກນີ້ ພວກນີ້. ໂອ້ ຫາເຄີຍເຫັນບໍ່ ອະລັງການແຮງ. ເປັນໃດ? ສຸດຍອດຫຼາຍວິວ ໄດ້ເລື່ອງ. ສຸດຍອດບໍ່? ເອີ ຄັກໆ. ໂອ້ ສຸດຍອດ ໄມບໍ່ເປີດເນາະ. ຮະ? ເອົາ ຄິດວ່າເປີດແລ້ວ ຍັງຢູ່. ໂອ້ ແບັດໝົດແລ້ວ ໂອ້ຍ ແບັດໝົດແລ້ວໄມຕົວນັ້ນເນາະ. ນີ້ ໂອ້ ພີ່ນ້ອງ ດຽວຊິໃຫ້ເບິ່ງວິວທາງນີ້. ນີ້ ເຫັນບໍ່ ມັນກະສຸດຍອດແລ້ວນະນີ້. ນີ້ໆ ໂອ້ ຫາເຄີຍເຫັນ. ນີ້ບໍ່ ເຂົາວ່າແກ້ງລີນນະ ຂ້ອຍຫາກໍເຄີຍເຫັນເນາະ. ອັນນີ້ກໍສົມບູນແບບແລ້ວດຽວນີ້ ເຮັດແຫຼ່ງທ່ອງທ່ຽວນີ້ ໂອ້ ບໍ່ຢາກໃຫ້ເວົ້າເລີຍພີ່ນ້ອງ ຄົນເຕັມຍາມປີໃໝ່ນີ້ ໂອ້ຍ ບໍ່ຂາດສາຍເລີຍເນາະ ຄັນຍາມປີໃໝ່ນີ້. ນີ້ເບິ່ງເອົາ ນີ້ເຫັນບໍ່ ອາກາດດີໆ ເຫັນຄົນກໍແບບຊື່ນໃຈຫັ້ນນະ ແບບຜູ້ສາວທີ່ຢາກມານີ້ ແນະນຳໃຫ້ມາຕອນນີ້ເດີ ເພາະວ່າໄດ້ເຫັນອາກາດດີໆ ແລະໄດ້ເຫັນຄົນຫຼໍ່ໆແບບເຮົາພ້ອມເນາະ ມັນກໍສົມບູນແບບເນາະ ບໍ່ມີຫຍັງຂັດເຂີນເນາະ. ພາສາຝຣັ່ງເຂົາເອີ້ນວ່າ perfect. ນີ້ເຫັນບໍ່? ບໍ່ຮູ້ສະໄໝເອີຍ ອາດວິນໃນກຣັກກະ. ໂອ້ ສຸດຍອດຫຼາຍພີ່ນ້ອງ ຂ້ອຍຍັງຕື່ນເຕັ້ນຢູ່ເລີຍດຽວນີ້ ໄດ້ເຫັນວິວແບບ ມັນ ຖ້າທຽບກັບພູບ່ອນທີ່ເຄີຍ ທຽບກັບພູບ່ອນທີ່ຂ້ອຍເຄີຍໄປຢູ່ອຸດອນ ແມ່ນບໍ່? ອຸບົນ ອຸບົນ ເອີ ພູຜາແຕ້ມ ທຽບອັນນີ້ບໍ່ໄດ້ຊ້ຳເອີຍ. ຂ້ອຍໄປແລ້ວຜາແຕ້ມ ທຽບອັນນີ້ບໍ່ໄດ້ຊ້ຳ. ພະນັນເງິນກັບ ບໍ່ຕ້ອງພະນັນເງິນດອກ ເວົ້າເລື່ອງຄວາມມັກເນາະ. ຂ້ອຍເຄີຍໄປຢູ່ບ່ອນນັ້ນເນາະ ໄດ້ເສຍເງິນເນາະ ຢູ່ຜາແຕ້ມພຸ້ນເນາະ. ອັນນີ້ໄປມາຟຣີເລີຍພີ່ນ້ອງ ວິວກໍແບບ ໂອ້ຍ ບໍ່ຢາກຊິອວຍເນາະ ມັນເປັນວິວທີ່ແບບ ຍາມແດດກໍຢູ່ໄດ້ວ່າຊັ້ນ ມັນເຢັນເນາະ ມັນຢູ່ໃນນ້ຳເນາະ ແດດກໍຢູ່ໄດ້ເນາະ ບໍ່ມີຫຍັງທີ່ແບບເຮັດໃຫ້ເຮົາຮູ້ສຶກຮ້ອນແບບ ໂອ້ຍ ຢາກໃຫ້ຜູ້ສາວມານຳນີ້ ເອີຍ ເອີຍ ນີ້ຜູ້ສາວຊັກເຄື່ອງຢູ່ນີ້ ນີ້ເຂົາເຈົ້າຊັກເຄື່ອງຢູ່ນີ້ເນາະ ທາງຫຼັງເນາະ ອາດຊິມົວໆເນາະ ເພາະວ່າມັນໂຟກັສແຕ່ຄົນໜ້າຕາດີຫັ້ນນະ. ເອີ ເອົາ ນີ້ເບິ່ງ ເບິ່ງ ເບິ່ງໝໍຢູທູບເບີນີ້ ນີ້ ໂອ້ ເອີ ລົ້ມຊະເນາະ ນີ້ ໂອ້ ເບິ່ງແມ່ນ້ຳນີ້ ໃຜວ່າບໍ່ຄັກ ເພາະວ່າແລ້ວແຕ່ເນາະ ຂ້ອຍວ່າຄັກເນາະ ມາຢູ່ແລ້ວຮູ້ສຶກແບບຕື່ນຕາຕື່ນໃຈເນາະ ໄດ້ຄັກບໍ່? ຄັກໆ. ຂ້ອຍຮູ້ສຶກວ່າຄັກຫຼາຍ ເປັນຄັ້ງແລກຂອງຂ້ອຍນີ້ເນາະ. ໂອ້ ເບິ່ງນີ້ ສົງການນີ້ມານີ້ແຫຼະ ສົງການນີ້ເນາະ ນີ້ ໂອ້ ມັນໄດ້ວ່າເຂົາໄລ່ແກ້ງເຂົາວ່າ ເຂົາໄລ່ແກ້ງເຂົາໝ່ອງໃດວະ ທຸກຄົນ ໃຜທີ່ ຫຼືວ່າໃຜທີ່ຢູ່ບ້ານນີ້ກໍໄດ້ເນາະ ຫຼືວ່າໃຜທີ່ເຄີຍມາກໍໄດ້ເນາະ ບອກແດ່ວ່າບ່ອນລອຍແກ້ງຢູ່ໃສເນາະ ຢາກໄປອາບນ້ຳເນາະ ໄລ່ບ່ອນໃດວະ ບ່ອນນີ້ບໍ່ວະ ນີ້ໆ ບ່ອນນີ້ບໍ່ວະ ໄປພຸ້ນບໍ່ວະ ນີ້ໆ ແຖວນີ້ບໍ່ວະ ນີ້ໆ ບ່ອນນີ້ບໍ່ ຄືຊິ ເຂົາ ບ່ອນໃດວະ ເຂົາໄຫຼລົງແກ້ງວະ ໃຜທີ່ມັກລອຍນ້ຳກໍສາມາດໄປທາງພຸ້ນໄດ້ເລີຍເນາະ ບູ້ ຫຼືວ່າໃຜທີ່ບໍ່ຢາກມີຊີວິດກໍລົງໄປເລີຍເນາະ ບໍ່ຍາກເນາະ ກໍປະມານນີ້ແຫຼະເນາະ ນີ້ມັນຈະເປັນບ່ອນໄຫຼ ບ່ອນທີ່ຮິດໆ ມີຊື່ສຽງແດ່ເນາະ ເຮົາບໍ່ຮູ້ ເພາະວ່າເຮົາບໍ່ເຄີຍມາເນາະ ເອີ ອັນນີ້ ໂອ້ຍ ຕອນແລກກໍເຫັນຜູ້ສາວຄົນໜຶ່ງເນາະ ສາວຄົນໜຶ່ງລາວຖ່າຍວິວແບບລາວຢູ່ໃນພຸ້ນເນາະ ຢູ່ຖຽງພຸ້ນແຫຼະ ຢູ່ນີ້ບ່ອນຂ້ອຍຊີ້ແຫຼະ ລາວຢູ່ແບບລາວຖ່າຍວິວແຕ່ພຸ້ນມາພີ້ເນາະ ລາວຖ່າຍແຕ່ພຸ້ນມາພີ້ ໂອ້ ຂ້ອຍຮູ້ສຶກວ່າ ອໍ ຢູ່ໃສວະ ຄືວ່າຄັກແທ້ວະ ນີ້ລາວຖ່າຍມາພີ້ ໂອ້ ເຂົາວ່າ ບ້ານເຮົາມັນມີແບບນີ້ບໍ່ວະ ຢູ່ໃກ້ໆບ້ານເຮົາມັນມີແບບນີ້ບໍ່ວະ ຂ້ອຍຮູ້ສຶກແບບ ເຮີ້ຍ ບ່ອນໃດວະ ຂ້ອຍກໍຍັງເປັນຄຳຖາມຢູ່ໃນໃຈ ຈັກບໍ່ຮູ້ຢູ່ບ່ອນໃດເນາະ. ຂ້ອຍເຫັນໃນຕິກຕັອກ ຫຼືວ່າເຟສບຸກນີ້ແຫຼະເນາະ. ບັດພໍມາເຫັນ ອໍ ເຂົາວ່າ ອັນນີ້ເປັນບ່ອນທີ່ຂ້ອຍເຄີຍຕາມຫາມາແຕ່ດົນເນາະ ຄືແກ້ງລິນນີ້ເອງ. ໂອ້ຍ ຫາມຶງເອີຍ ຫາກກໍຮູ້ເນາະ. ເອົ້າ ຝາກເຖິງທຸກຄົນເນາະ ໃຜທີ່ຢາກມາແກ້ງລິນເນາະ ຫຼືວ່າໃຜທີ່ບໍ່ເຄີຍມາເນາະ ຫຼືວ່າໃຜເຄີຍມາແລ້ວເນາະ ປີໃໝ່ນີ້ມາພໍ້ກັນຢູ່ນີ້ເດີ ປີໃໝ່ນີ້ເດີ ສົງການນີ້ເດີ. ນີ້ໆ ຂ້ອຍມີເງິນຢູ່ ຂ້ອຍມີເງິນຢູ່ ຕອນນີ້ຂ້ອຍມີຢູ່ 30 ພັນເນາະ. ໃຜ ເອີຍ ເອົາໄວ້ໃສ່ນ້ຳມັນມາຕອນປີໃໝ່ນີ້ເນາະ. ເຮົາບໍ່ໄດ້ຊື້ກິນຫຍັງດອກເນາະ ມາໃສ່ນ້ຳມັນຢ່າງດຽວແລ້ວກໍກັບເນາະ. ເອີຍ ສ່ຳນັ້ນແຫຼະເປົ້າໝາຍ. ເອົານີ້ວິວດູ ໂອ້ຍ ຢູ່ນີ້ບໍ່ຢາກກັບເລີຍເນາະ. ຮູ້ສຶກວ່າຕອນຂັບລົດມານະ ໂຄດເມື່ອຍເນາະ ເມື່ອຍເປັນແບບເມື່ອຍທີ່ເມື່ອຍ ເມື່ອຍ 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 ເມື່ອຍນະ. ມາແລ້ວມານີ້ຮູ້ສຶກວ່າເຊົາເມື່ອຍ ແບບມີແຮງ ແຮງ ແຮງ ແຮງຫັ້ນນະ. ນີ້ ເຫັນບໍ່ວິວນີ້ ໂອ້ຍ ຢູ່ໃສກໍຮູ້ສຶກແບບຕື່ນເຕັ້ນເນາະ. ສິ່ງດຽວທີ່ບໍ່ໄດ້ເລື່ອງຄືໝໍນີ້ມານຳເນາະ ຄັນຜູ້ສາວມານຳນີ້ ໂອ້ ບໍ່ຢາກໃຫ້ເວົ້າເລີຍເລື່ອງບັນຍາກາດນີ້. ນັ່ງກິນລູກຊີ້ນກິນຫຍັງກັນ ເອີຍ ຫວານແຫວວເລີຍເນາະ. ເບິ່ງບັນຍາກາດ ມີພູມີນ້ຳເນາະ ເວີຍ ເສີຍເອີຍ. ນີ້ມາກັບຢູທູບເບີຄົນດັງນີ້ເນາະ. ອ້າວ ອັນນີ້ FC ຂອງໝໍໂກ້ຍມາຕິດຕາມຂ້ອຍໝົດເດີ ແລະ FC ຂ້ອຍຕິດຕາມໝໍໂກ້ຍເນາະ. ແລກກັນ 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 ບໍ່ຕ້ອງໄປຕິດຕາມເດີ FC ຂ້ອຍຕິດຕາມລາວເບິດ. ແມ່ນໆ ໂອ້ຍ ຄົນນີ້ຜູ້ຕິດຕາມລາວກໍຫຼາຍເນາະ ມາຝາກຕິດຕາມຂ້ອຍແດ່ເນາະ ອຸດໜູນກັນເນາະ ຊ່ວຍເຫຼືອກັນ. ຕໍ່ໄປກໍຊິເຫັນເຮົາສອງຄົນນີ້ແຫຼະຕໍ່ໄປເນາະ ກັບບ່າວຫຼ້າໄທບ້ານນອກເນາະ. ດຽວຊິພາໄປຖ່າຍແບບ ໄປເບິ່ງຜູ້ສາວແບບງາມໆເນາະ. ລາວວ່າຊິພາໄປຖ່າຍເບິ່ງຜູ້ສາວງາມໆເນາະ ພໍດີວ່າຂ້ອຍກໍມັກຜູ້ສາວຄືກັນ. ເອີຍ ນີ້ເຫັນບໍ່? ເອົາ ໃຫ້ທຸກຄົນໄດ້ເບິ່ງສ່ຳນີ້ແຫຼະ. ໃຜທີ່ຢາກມາ ຫຼືວ່າຢາກມາລອງບັນຍາກາດຢູ່ນີ້ກະສາມາດມາໄດ້. ຢູ່ນີ້ເປັນບ້ານຫຍັງເກາະ? ແກ້ງລິນ ແກ້ງລິນເນາະ. ດຽວຂ້ອຍເອົາໄມ້ອອກກ່ອນ. ບ້ານຫຍັງ? ແກ້ງລິນ ແກ້ງລິນ. ອໍ ແກ້ງລິນເນາະ. ເມືອງ? ເມືອງນອງ. ອໍ ເມືອງນອງ. ດຽວຂ້ອຍຊິບອກທາງມາເນາະ. ຂ້ອຍກໍເຄີຍ ຫາກໍເຄີຍມາ ເຄີຍແຕ່ໄດ້ຍິນເນາະ ຄິດວ່າມັນຢູ່ເມືອງນອງພຸ້ນນະ ຕິດເມືອງນອງພຸ້ນນະ. ຢູ່ເມືອງນອງກໍຄືແກ້ງອາລ່ອງເດີ ບໍ່ແມ່ນແກ້ງລິນເດີ. ຢູ່ນີ້ກໍຄືແກ້ງລິນເນາະ. ເຮົາມາແລ້ວ ເຮົາຍັງບໍ່ຮອດເມືອງນອງເນາະ ປະມານເກືອບໆ 10 ຫຼັກນີ້ ມັນຊິມີສີ່ແຍກເນາະ ສີ່ແຍກຫຼັກໆ ມັນຊິມີສີ່ແຍກດອກ ໃຫ້ເຮົາໂຄ້ງລ້ຽວຂວາມາເນາະ. ມາກໍຊິຮອດເມືອງນອງ ລ້ຽວຂວາມາເນາະ ແລະໄປເລື້ອຍໆ ເລື້ອຍໆ ກໍຊິຮອດຢູ່ນີ້ເນາະ ຊິຮອດບ້ານແກ້ງລິນນີ້ເນາະ. ຫຼືວ່າໃຜຢາກຮູ້ກໍຖາມຄົນແຖວບ້ານ ທາງຂ້າງທາງກໍໄດ້ເນາະ ເຂົາເຈົ້າຮູ້ເນາະ ຄົນເຂດນີ້ມາທາງເມືອງນອງເນາະ. ໂອ້ ສຸດຍອດເລີຍນີ້. ເຮີ້ຍ ຂ້ອຍເລີ່ມບໍ່ຢາກເມືອແລ້ວເດ້ຂ້ອຍ. ອ້າວ ກ້ອງຂ້ອຍເປັນຫຍັງວະ? ນີ້ເຈົ້າກໍຈະໄປຈັບຕີນນີ້ ໂອ້ ມັນຕິດນີ້ບໍ່ເຫັນຫວາ? ໂອ້ ແມ່ນແລ້ວ ແມ່ນແລ້ວ. ໂອ້ຍ ບໍ່ໄດ້ເລື່ອງເລີຍຂ້ອຍນີ້ເນາະ ຄົນບໍ່ເຄີຍໃຊ້ກ້ອງແພງເນາະ ຄົນເຄີຍໃຊ້ແຕ່ໂອບໂປເນາະ. ໄປ ເຮົາກໍຊິເດີນທາງຕໍ່ເນາະ ເພາະວ່າຊິໄປຫາຜູ້ສາວຕໍ່. ເອີຍ ນັດຜູ້ສາວໄວ້ ໄປ ຈັ່ງໃດເຮົາ? ນີ້ເຫັນບໍ່? ເອົາ ສຸດທ້າຍນີ້ກໍຝາກຂາຍລົດເດີ ໃຜທີ່ຢາກໄດ້ລົດໂຊນິກເນາະ ອີຊູຊູເນາະ ເປັນຂອງອີຊູຊູເນາະ ນີ້ງາມໆເລີຍ. ໃຜທີ່ຢາກໄດ້ກໍທັກມາເລີຍເນາະ ເບີ ຄອມເມັນກໍໄດ້ເນາະ ຄອມເມັນກໍໄດ້ດອກ. ຂ້ອຍເຊື່ອວ່າຄົນຄອມເມັນຊ່ອງຂ້ອຍບໍ່ຫຼາຍເນາະ ຫຼືວ່າບໍ່ໄດ້ດອກ. ຄົນທີ່ເບິ່ງຈົບນີ້ກໍໃຜທີ່ຢາກໄດ້ລົດກໍອຸດໜູນ ອຸດໜູນກັນເດີ. ບໍ່ແມ່ນອຸດໜູນ ຊື້ຊ່ອຍເດີ ເພາະວ່າບໍ່ມີເງິນຊິໄປໃຊ້ໜີ້ແລ້ວ ກໍເລີຍຢາກຂາຍລົດເນາະ. ຂາຍລົດກໍດີເນາະ. ເອົາ ໃຜທີ່ ແລ້ວກໍໃຜທີ່ ປີໃໝ່ນີ້ໃຜທີ່ຢາກຖ່າຍຮູບກໍ ເຮົາກໍຮັບຖ່າຍຮູບເດີ. ນີ້ໆ ມີກ້ອງຖ່າຍຮູບພ້ອມນີ້ ດຽວຊິໃຫ້ເບິ່ງ ມີກ້ອງຖ່າຍຮູບພ້ອມ. ນີ້ໆ ຮັບຖ່າຍຮູບເດີ ມີກະເປົາໂປ້ຍເນາະ. ປີໃໝ່ນີ້ໃຜທີ່ຢາກຖ່າຍຮູບກໍຮູບລະ 10 ພັນ ຮູບລະ 5000 ຫຼື 2000 3000 ກໍໄດ້ເນາະ. ຖ່າຍແບບບໍ່ງາມເດີ ຄົນງາມຖ່າຍຟຣີ ໜ້າຕາບໍ່ດີເສຍເງິນເນາະ. ເທົ່ານັ້ນເນາະ. ເອົາ ຝາກກົດໄລກົດແຊຊ່ອງເຮົາແດ່ເດີ ເພື່ອວ່າເຮົາຊິໄປຫາຜູ້ສາວໃຫ້ເນາະ. ຄລິບນີ້ແຕກໝື່ນ ຂ້ອຍຊິຫາຜູ້ສາວໄປເລາະຫຼິ້ນເລີຍເນາະ. ເອີຍ ບໍ່ຍາກ. ເອົາ ຄລິບນີ້ກໍຈົບພຽງເທົ່ານີ້ເນາະ. ແກ້ງລິນງາມຫຼາຍເນາະ. ຈະໄປແທ້ວະ? ຮະ? ຊິພາໄປເບິ່ງຜູ້ສາວກ່ອນບໍ່? ເບິ່ງຜູ້ສາວຢູ່ໃສ? ເບິ່ງແຕ່ແກ້ງນີ້ບໍ່? ເບິ່ງຜູ້ສາວ ເບິ່ງຜູ້ສາວຢູ່ໃສ? ເອົ້າ ເຫັນຢູ່ໃສກໍຖ່າຍຢູ່ຫັ້ນເນາະ. ດຽວຄລິບໜ້າກໍໄປເບິ່ງຜູ້ສາວເນາະ. ຕໍ່ຈາກຄລິບນີ້ກໍເບິ່ງຜູ້ສາວເນາະ. ຄລິບນີ້ກໍຈົບໄວ້ສ່ຳນີ້ກ່ອນ. ຂອບໃຈທຸກໆຄົນທີ່ເບິ່ງຈົນຈົບເນາະ. ສະບາຍດີ.